ມື້ນີ້ໂອກາດດີ ຂ້າພະເຈົ້າໄດ້ມາທ່ຽວປ່າ ຂ້າມພູຕົງມາຈາກບ້ານໂພນສັກເນາະ ຢູ່ແຖວເມືອງພຽງ ແຂວງໄຊຍະບູລີ. ມື້ນີ້ຂ້າພະເຈົ້າຈະໄດ້ນອນຢູ່ໃນປ່າທີ່ນີ້ເປັນຄືນທີສອງ. ເຈັດມື້ນີ້ໄດ້ມີຄົນປ່າເນາະ ຫຼືວ່າເອີ້ນວ່າເຜົ່າຕອງເຫຼືອງ ຫຼືວ່າຄາບປ່າ ຢູ່ແຖວທາງບ້ານນີ້ເອີ້ນ ໄດ້ມາໃນສະຖານທີ່ຂອງພວກເຮົາ. ຂ້າພະເຈົ້າກໍເລີຍຂໍໂອກາດຖ່າຍທຳເນາະ. ເອົາ ຜູ້ນີ້ແມ່ນຫົວໜ້າຄອບຄົວ ຊື່ວ່າ ຊື່ບັກບຸນ. ຊື່ບ່າວບຸນເພິ່ນວ່ານະ. ຊື່ບຸນ ຜູ້ບຸນໃຫຍ່ ຊື່ແທ້ເພິ່ນບຸນໃຫຍ່ ຜູ້ເປັນພໍ່. ຜູ້ນີ້ແມ່ນພັນລະຍາຂອງເພິ່ນ ຫຼືວ່າເມຍເນາະ ຊື່ວ່າ ຊື່ນາງໃຫຍ່. ຊື່ວ່ານາງໃຫຍ່ເນາະ. ຊື່ວ່ານາງໃຫຍ່. ແລ້ວ ລູກຊື່ບັກເພັດ. ຜູ້ລູກນີ້ຊື່ວ່າເພັດ ອາຍຸໄດ້ 3 ປີເນາະ. 3 ປີແລ້ວ. ອາຍຸ 3 ປີ. ເພິ່ນວ່າຄວາມສາມາດພິເສດແມ່ນຂຶ້ນຕົ້ນໄມ້ເກັ່ງ. ຂ້າພະເຈົ້າກໍເລີຍສອບຖາມເບິ່ງວ່າ ບໍ່ເອົາໄປຢູ່ໃນເມືອງນັ້ນບໍ? ເພິ່ນວ່າບໍ່ ເພິ່ນວ່າ ລູກເພິ່ນ ເພິ່ນຊິລ້ຽງເອົາເອງເນາະ. ບໍ່ຢາກໄປຢູ່ໃນບ້ານໃນເມືອງບໍ? ບໍ່ໄດ້ໄປຢູ່ແລ້ວ. ບໍ່ຢາກໄດ້ລູກ ບໍ່ເອົາແລ້ວ. ຄັນວ່າມີຄົນຢາກໄດ້ລູກ ເຈົ້າໄປລ້ຽງຢູ່ພຸ້ນ ໃຫ້ເພິ່ນເອົາໄປບໍ? ບໍ່ໄດ້ເອົາແລ້ວ. ອໍ ບໍ່ໄດ້ເອົາໃຫ້ເນາະ. ບໍ່ໄດ້ເອົາ. ເອົາຫຍັງໃຫ້ກິນຊັ້ນແຕ່ລະມື້ນີ້? ແມ່ນຳແມ່. ເອົານົມແມ່ໃຫ້ກິນ. ເອົາມັນຈະໄປລູກ ແມ່ເຮັດໄຮ່ເຮັດນາ ລູກໄປເຮັດໝາກດັງ. ເອົາເຮັດໄຮ່ເຮັດນາ ລູກໄປເຮັດນຳ. ແຕ່ທີ່ສອງຄົນນີ້ບໍ່ມີຈັກຄົນນີ້ ເປັນນ້ອງແລ້ວ ຊາຍ. ແລ້ວຊິເອົາອີກຢູ່ບໍ່? ບໍ່ເອົາແລ້ວ ເອົາອີກແລ້ວ. ບໍ່ເອົາ ບໍ່ຫຼອນ. ບໍ່ຫຼອນເນາະ. ບໍ່ຫຼອນ. ເອົາ ຜູ້ນີ້ສຳພາດ ຊື່ຫຍັງ? ບໍ່ແມ່ນ ບໍ່ໂລດ ອາຍບໍ່? ອາຍແລ້ວ. ບໍ່ອາຍແລ້ວເນາະ. ຄົນໜ້ອຍເນາະ ຄົນບໍ່ມັກຄົນຫຼາຍແມ່ນບໍ່? ໂອ້ ຄັນໄປຢູ່ຄົນຫຼາຍແລ້ວເປັນຫຍັງ? ຢ້ານຫວາ? ຢ້ານຫວາ? ສົມເພັດ ເພິ່ນວ່າເພິ່ນບໍ່ມັກສະຖານທີ່ທີ່ວ່າມີຄົນຫຼາຍ ເພິ່ນວ່າເອົາໄປຢູ່ຕົວເມືອງແລ້ວເພິ່ນຢ້ານຄົນເນາະ ເພິ່ນວ່າບໍ່ເຄີຍເຫັນຄົນຫຼາຍຢ້ານ. ເຈົ້າບໍ່ຢາກໄປຢູ່ຕົວເມືອງພຸ້ນບໍ? ບໍ່ຢາກໄປ. ບໍ່ຢາກໄປ. ໂອ້ ເປັນຫຍັງ? ເປັນຫຍັງແຫຼະ ເຂົາອັນນັ້ນ ຈຸນັ້ນເຂົາວ່າບອກວ່າຊີ້ເນາະ ອັນເຂົາວ່າອີມັກຢູ່ເຈົ້າເມືອງກໍໄປຢູ່ເຈົ້າເມືອງ. ໂອ້ ອັນເຂົາບໍ່ມັກຢູ່ເຈົ້າເມືອງ ເຂົາຢູ່ປະເທດນີ້ກໍຢູ່ທີ່ນີ້. ຢູ່ນຳເທດ ຢູ່ບ້ານໂພນສັກ ບ້ານນາກອງ ບ້ານກອກນີ້. ໂອ້ ບ້ານໂພນສັກ ນາກອງນີ້ ກອກນີ້. ແລ້ວເຂົາວ່າຊັ້ນນີ້ເນາະ ນຳບອກນຳເຂົານຳໝູ່ເຮົາວ່າ ໂອ້ ອີໄປຢູ່ເຈົ້າເມືອງກໍໄປ ໄປຢູ່ເຈົ້າເມືອງເຮົາກໍດີກວ່າເນາະ. ອໍ ມັນເປັນລູກ ອັນລູກນ້ອຍໄວ້ເຂົ້າໂຮງຮຽນກໍໄດ້ເປັນນຳເອງເນາະ. ອໍ ເພິ່ນຂັບລົດຍັງເປັນຢູ່. ອໍ ຢູ່ປ່າຢູ່ເມືອງເຂົາວ່າບໍ່ມີ ອຶດເຂົ້າກິນເດ້. ອໍ ເຈົ້າບໍ່ຮູ້ຂັບລົດເປັນນະ ໄດ້ຍິນວ່າ? ບໍ່ເປັນ. ບໍ່ມີໃຜຂັບລົດເປັນ. ບໍ່ມີຄົນຊິເດີຂັບ. ອໍ ບ້ານນີ້ເຂົາບໍ່ເຮັດຊ່ອຍກັນເນາະ. ເຂົາບໍ່ຮຽນໃຫ້ເດ້. ອໍ ບ້ານນີ້ ເຂົາຮຽນໃຫ້ ຍັງນ້ອຍໃຫ້ກໍໄດ້ຢູ່. ບັດນີ້ອັນພາສາເຈົ້າ ກໍຮູ້ຄົນດຽວ. ຮູ້ຄົນດຽວ? ໂອ້ ຄືວ່າເກັ່ງແທ້ເນາະ. ໂອ້ ຮູ້ຄົນດຽວເລີຍເນາະ ຮຽນ ແລ້ວກໍສອນໃຫ້ລູກພ້ອມບໍ? ໂອ້ ລູກກະຮຽນເປັນແຕ່ຂຽນບໍ່ໄດ້ຕິ? ຂຽນໄດ້. ຂຽນໄດ້? ໄດ້. ໂອ້ ບໍ່ມີບິກເນາະ ມື້ນີ້ເນາະ ບໍ່ມີປຶ້ມມີຊອເນາະ ຂຽນຕົວ ກ ຫຍັງກໍໄດ້ໝົດຫວາ? ໝົດ ໄດ້ໝົດ. ໂອ້ ເນາະ ຕົວ ກ ກໍໄກ່ ກໍຄວາຍ ກໍໝົດ. ເອົາ ໄລ່ເບິ່ງຕົວ ກ ໄກ່ ຂ ໄຂ່ ໄດ້ບໍ່? ໄກ່ ກໍຄວາຍ ກໍງົວ. ໄດ້ ໄກ່ ກໍງົວ ກໍໄກ່ ກໍຄວາຍ ເຂົາກໍໄດ້ໝົດ ລູກນີ້ນະ ລູກບັກເພັດນີ້. ໂອ້ ເປັນໝົດນີ້. ໂອ້ ເປັນໝົດເນາະ. ອໍ ອັນນີ້ມັນເອົາມາເພີ່ມກະຕ່າງຈິກໝົດ ອັນເພີ່ມໄດ້ມີຈິກຫຼິ້ນຊື່ໆເນາະ. ອໍ ນີ້ກະຕົກເຮຍແລ້ວ ມັນພໍໄປສົ່ງມາໃຫ້ນີ້ ສອງອັນ ມາເຮັດແລ້ວມັນຈິກໝົດ. ໂອ້ ອັນເອົາປຶ້ມນຳໄທບ້ານເພິ່ນມາໃຫ້ຮຽນຕິ? ໂອ້ ແລ້ວລູກບໍ່ເຮັດໜັງສືແລ້ວ. ໂອ້ ແລ້ວດຽວນີ້ບໍ່ມີປຶ້ມແລ້ວເນາະ ດຽວນີ້ເນາະ. ບໍ່ມີແລ້ວ ບໍ່ມີແລ້ວ. ອໍ ແລ້ວລູກເດ້ ຄືວ່າໄດ້ຢູ່ ລູກໄດ້ຢູ່ເນາະ. ໄດ້ຮັກ ໄດ້ຢູ່. ມີໂອກາດເນາະ ໄດ້ປຶ້ມ ເອົາປຶ້ມມາໃຫ້ເນາະ ໃຫ້ລູກຮຽນ. ລູກຮຽນກໍໄດ້. ເອົາ ລູກລອງເວົ້າ ກ ໄກ່ ຂ ໄຂ່ ເບິ່ງຊັ້ນນະ ໄດ້ບໍ່? ໄດ້. ບໍ່ແມ່ ນະ ບໍ່ແມ່ ບໍ່ອາຍແຫຼະ ເວົ້າໂລດ. ອາຍໃຜເນາະ. ບໍ່ມີໃຜດອກ ຢູ່ແຖວນີ້ນະ. ອັນເພັດບໍ່ຢາກໄປຢູ່ໃນເມືອງບໍ່? ເອົາ ເປັນຫຍັງ? ຮະ? ເປັນຫຍັງບໍ່ຢາກໄປຢູ່? ຮະ? ຫຍັງເກາະ? ຍັງບໍ່ຢູ່ ບໍ່ມັກນະ. ບໍ່ມັກ. ໂອ້ ບໍ່ໄດ້ຂຶ້ນຕົ້ນໄມ້ຕິ? ໂອ້ ສົງໄສມັນຮ້ອນ. ໂອ້ ມັນບໍ່ຄືອັນທຳມະຊາດເຢັນເນາະ. ທຳມະຊາດແຮງເຢັນດີຢູ່. ໂອ້ ທຳມະຊາດເຢັນດີ. ຍຸງເດບໍ່ກັດບໍ່? ໂອ້ ທີ່ນີ້ແດດທີ່ເຮົາບໍ່ມີຍຸງກັດ. ໂອ້ ຍຸງບໍ່ກັດເນາະ. ດັງໄຟບໍ່ເວລານອນ? ດັງໄຟຕະຫຼອດ ຕະຫຼອດ. ໂອ້ ດັງໄຟຕະຫຼອດເນາະ. ໂອ້ ນີ້ແມ່ນເສື້ອອັນທີມລ້ານຊ້າງ ອິນທາ FC ເນາະ ທີ່ວ່າຂ້າພະເຈົ້າຢູ່ນະຄອນຫຼວງວຽງຈັນ ແລ້ວກໍໄດ້ໄປເຊຍເພິ່ນເອົາແຈກເສື້ອໃຫ້ຟຣີ ກໍເລີຍໂອກາດດີໄດ້ມາພໍ້ຕາປ້າເນາະ. ກໍຖືວ່າເປັນກອງເຊຍຂອງລ້ານຊ້າງອິນທາ. ເບິ່ງທາງຫຼັງເດີ. ໂຕນີ້ແມ່ນລ້ານຊ້າງອິນທາ FC ບໍ່ທຳມະດາເນາະ ລ້ານຊ້າງອິນທາ. ຂ້າປ້າຢູ່ອັນບ້ານໂພນສັກ ເມືອງພຽງ ແຂວງໄຊຍະບູລີ ກໍເປັນອີກກອງເຊຍໜຶ່ງເນາະ ຂອງທີມລ້ານຊ້າງ. ຂໍໃຫ້ທີມລ້ານຊ້າງປະສົບໄຊຊະນະ. ອັນນີ້ແມ່ນລູກສາວຂອງເພິ່ນ ມີໝາໂຕໜຶ່ງ. ໝານີ້ແມ່ນເອົາມາແຕ່ໃສນີ້? ໝານີ້ເອົາບ້ານຫີນ. ບ້ານຫີນ? ໂອ້ ເຂົາເອົາໃຫ້ບໍ່? ເຂົາເອົາໃຫ້. ໂອ້ ໝານແລ່ນຢູ່ບໍ່? ບໍ່ໝານ. ບໍ່ໝານ? ໂອ້ ມັນບໍ່ເຫົ່າຫຍັງເລີຍ. ມັນບໍ່ແມ່ນໂຕແລ່ນ ບໍ່ແມ່ນແລ່ນເຮັດໂຕຫຼິ້ນກັບໂຕບັບນີ້ມັນບໍ່ໝານ. ໂອ້ ທີ່ເຫົ່າໄປທີ່ເປັນປະເທດຜູ້ລາວ. ໂອ້ ເຫົ່າໄປຊື່ໆ. ເຫົ່າໄປຊື່ໆ. ໂອ້ ບໍ່ໄດ້ຊັ້ນເນາະ. ມັນບໍ່ໄດ້. ມັນບໍ່ລຶ້ງຕິ? ມັນບໍ່ລຶ້ງ. ເອົາມາແຕ່ນ້ອຍໆພຸ້ນບໍ່? ມາແຕ່ນ້ອຍໆມາ ນີ້ເຍອະແລ້ວ. ໂອ້ ເຂົາໃຫ້ແຕ່ນ້ອຍໆເນາະ. ເອົາມາແຕ່ບ້ານໃດເກາະ? ໝານີ້ບ້ານໃດເກາະ? ບ້ານນາຫີນ. ນາຫີນ. ໂອ້ ໄປທາງໃດນາຫີນນີ້ເນາະ? ຂ້າພະເຈົ້າກໍບໍ່ຮູ້ຈັກ. ບ້ານນ້ຳປັງ. ໂອ້ ບ້ານນ້ຳປັງໄປທາງພຸ້ນຕົວະ ທາງໂພນໄຊ. ບ້ານນ້ຳໄຊເນາະ. ທາງອັນນ່າ ໂພນທອງ. ບ້ານໂພນທອງ. ນາອຸ້ມໄປທາງພຸ້ນບໍ່? ອອກໄປອັນນ່າ ບ້ານນ້ຳປັງ. ເປັນບ້ານນ້ຳປັງເນາະ. ບ້ານນ້ຳປັງ. ໂອ້ ມີຮອດຊຽງນົກ. ເອົາ ອັນນ່າ ຂ້າພະເຈົ້າກໍຂໍຈົບໄປພຽງເທົ່ານີ້ເນາະ. ກໍດີ ພໍ້ກັນໃໝ່. ເອົາ ຂໍໃຫ້ໂຊກດີໝົດທຸກຄົນ.